ກະຊວງກະສິກຳ ແລະ ສິ່ງແວດລ້ອມ ຈັດພິທີປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ 20 ມັງກອນ 1949 ຫາ 20 ມັງກອນ 2026. ເພື່ອເປັນການຫວນຄືນມູນເຊື້ອປະຕິວັດຂອງຊາດລາວ ກໍຄືມູນເຊື້ອພິລະອາດຫານການເຕີບໃຫຍ່ເຂັ້ມແຂງຢ່າງບໍ່ຢຸດຢັ້ງ ແລະ ຜົນງານອັນໃຫຍ່ຫຼວງຂອງກອງທັບວິລະຊົນ ຊາດລາວວິລະຊົນ ທີ່ຍາດມາໄດ້ຕະຫຼອດໄລຍະ 77 ປີຜ່ານມາ. ດັ່ງນັ້ນ, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດພິທີປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ 20 ມັງກອນ 1949 ຫາ 20 ມັງກອນ 2026 ຂຶ້ນຢູ່ທີ່ສະໂມສອນກະຊວງ ໃຫ້ກຽດປາຖະກະຖາຄັ້ງນີ້ ໂດຍສະຫາຍ ກີແກ້ວ ສິງນາວົງ ປະທານກວດກາພັກກະຊວງ, ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີບັນດາຄະນະພັກກະຊວງ, ເລຂາ, ຮອງເລຂາຄະນະພັກຮາກຖານ, ຮາກຖານໜ່ວຍພັກ, ບັນດາໜ່ວຍພັກທີ່ຂຶ້ນກັບ, ພ້ອມດ້ວຍອົງການຈັດຕັ້ງມະຫາຊົນອ້ອມຂ້າງກະຊວງເຂົ້າຮ່ວມ. ຈຸດປະສົງຂອງການປາຖະກະຖາຄັ້ງນີ້ ແມ່ນເພື່ອເຊື່ອມຊຶມໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນໄດ້ຮັບຮູ້, ເຂົ້າໃຈມູນເຊື້ອປະຕິວັດຂອງຊາດລາວເຮົາ, ມູນເຊື້ອຕໍ່ສູ້ພິລະອາດຫານການເຕີບໃຫຍ່ເຂັ້ມແຂງຢ່າງບໍ່ຢຸດຢັ້ງ ແລະ ຜົນງານອັນໃຫຍ່ຫຼວງຂອງກອງທັບວິລະຊົນ ຊາດລາວວິລະຊົນ ທີ່ຍາດມາໄດ້ໃນຕະຫຼອດໄລຍະ 77 ປີຜ່ານມາ ເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ພ້ອມທັງເປັນການສືບຕໍ່ເສີມຂະຫຍາຍມູນເຊື້ອຮັກຊາດ, ຮັກລະບອບປະຊາທິປະໄຕປະຊາຊົນ, ສ້າງຄວາມສາມັກຄີເປັນປຶກແຜ່ນ, ມີສະຕິລະວັງຕົວຕໍ່ກົນອຸບາຍທຳລາຍມ້າງເພຂອງອິດທິກຳລັງປໍລະປັກ ແລະ ເປັນເຈົ້າການເຂົ້າຮ່ວມໃນການປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ ເພື່ອສະແດງຄວາມກະຕັນຍູຮູ້ບຸນຄຸນຕໍ່ຄອບຄົວບຸກຄົນທີ່ໄດ້ເສຍສະຫຼະຊີວິດ, ຜູ້ເສຍອົງຄະ ແລະ ຜູ້ທີ່ມີຜົນງານອັນໃຫຍ່ຫຼວງຕໍ່ປະເທດຊາດ ແລະ ປະຊາຊົນ. ສຳລັບເນື້ອໃນທີ່ນຳມາປາຖະກະຖາປະກອບມີ ປະຫວັດການກຳເນີດຂອງກອງທັບປະຊາຊົນລາວ, ຜົນງານໄຊຊະນະ, ການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວແຕ່ລະໄລຍະ, ທາດແທ້ ແລະ ມູນເຊື້ອອັນສະຫງ່າງາມອົງອາດຂອງກອງທັບປະຊາຊົນລາວ, ລວມທັງວຽກງານສືບຕໍ່ເສີມຂະຫຍາຍທາດແທ້ ແລະ ມູນເຊື້ອອັນສະຫງ່າງາມຂອງຊາດຂອງກອງທັບປະຊາຊົນລາວ.